ກາບສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປີແຊນແນວ. ມື້ນີ້ເຮົາເດີນທາງມາຫາພໍ່ເປ້ຍ. ພີ່ນ້ອງຈຳໄດ້ບໍ່? ເຮົາເວົ້າຄັ້ງກ່ອນນີ້ກໍຄືຖ້າໄມ້ເຮືອນ, ກ່ອນຊິບໍ່ໄດ້ມາຫາລາວກໍຄືເຮົາຍັງຖ້າໄມ້ເຮືອນນີ້ແຫຼະພີ່ນ້ອງ. ເພິ່ນຫາກະມາສົ່ງມື້ນີ້ ຫາກະຮອດ. ຊ່າງເພິ່ນກະຕິດທຸລະເພິ່ນຫຼາຍອັນຫຼາຍຢ່າງ, ວ່າຊິມາສົ່ງຕັ້ງແຕ່ 3-4 ມື້ກ່ອນ, ເພິ່ນຄາງານສົບ ກໍເລີຍບໍ່ໄດ້ມາ, ຫາກະມາມື້ນີ້ພີ່ນ້ອງ. ດຽວຊິໄປຖາມເບິ່ງລາວນຳກັນ. ຕ້ອງວາງແຜນອີ່ຫຍັງຄັກແນ່ພີ່ນ້ອງ, ເຮັດໄມ້ເຮັດເຮືອນແລ້ວ ແລ້ວກະຄັນເງິນຍັງເຫຼືອ ເຮົາກະຊິວາງແຜນເຮັດຫ້ອງນ້ຳຕໍ່, ມັນກະຊິສະດວກສະບາຍລາວຫຼາຍອັນເດ້ພີ່ນ້ອງ. ລາວກຳລັງຊິໄປອາບນ້ຳ, ເຮົາມາບໍ່ໄດ້ ລາວອາບນ້ຳຕະຫຼອດເລີຍພີ່ນ້ອງ. ທີ່ວ່າກໍໂຄດສະອາດເລີຍນະ, ກວ່າກະປີອີກ, ລາວອາບນ້ຳມື້ລະສາມສີ່ຮອບ. ເຮົາອາບມື້ສອງຮອບສາມຮອບກໍຫຼາຍແລ້ວ, ຮອດສາມ. ອາບນ້ຳແລ້ວຊິໄປໃສນະ? ອາບນ້ຳຢູ່ຫັ້ນບໍ? ລາວນັ່ງໄດ້ແລ້ວເດ້ພີ່ນ້ອງ ອັນນີ້ນະ. ຈັກໜ້ອຍຈຶ່ງອາບບໍ? ໄປອາບນ້ຳໄປເມື່ອຍ. ຮະ? ໄປເມື່ອຍ. ແປວ່າ ໄປເມື່ອຍ. ຊິເມືອເຮືອນບໍ? ປະດົງ ຊິໄປເອົາຫຍັງລະ? ໄມ້ປອກອິດເຈົ້າ. ຮະ? ລາວບໍ່ເຂົ້າໃຈພາສາລາວພີ່ນ້ອງ. ເພິ່ນຊິໄປເອົາເຄື່ອງຢູ່ເທິງເຮືອນນະ. ໄປເອົາເຄື່ອງເທິງເຮືອນ. ຄືບໍ່ໃຫ້ເດັກນ້ອຍ ເອີ້ນໃຫ້ເດັກນ້ອຍເອົາໃຫ້? ເອົາໄປກໍມາບໍ່ເຮັດຫຍັງ. ເຈົ້າລອງບອກເຂົາເບິ່ງເດັກນ້ອຍນະ. ລາວບໍ່ເຂົ້າໃຈພາສາລາວພີ່ນ້ອງ. ອັນນີ້ເປັນໄມ້ເຮືອນທີ່ວ່າສັ່ງມາພີ່ນ້ອງ, ກໍຊິເຮັດໄປຕາມຂັ້ນຕອນ. ຕອນນີ້ ປ້າ ຝົນຕົກໃດ໋, ຊ່າງມັນກໍໜ້າຈະແຂ່ງຝົນມາພີ່ນ້ອງ, ເອົາລົດໄຖມາສົ່ງອີກ ກໍໝົດ 3 ຊົ່ວໂມງອະ. ເພາະວ່າເພິ່ນເອົາລົດໄຖມາແຕ່ເຊໂປນພຸ້ນພີ່ນ້ອງ, ມັນໄກ. ຕົກຢູ່ປະມານ 5 ລ້ານປາຍ ເກືອບ 6 ລ້ານພີ່ນ້ອງເອີຍ, ຍັງບໍ່ໄດ້ລວມຄ່າຊ່າງ. ແລ້ວເຮົາຕ້ອງໄດ້ຫາຊ່າງອີກນະພີ່ນ້ອງ, ບໍ່ຄ່ອຍໄດ້ມາແຖວນີ້ ກໍຄືຈັກຊິຫາຊ່າງມາແຕ່ໃສ. ດຽວຖ້າຕິດຕາມເບິ່ງພີ່ນ້ອງວ່າເຮົາຊິເຮັດແນວໃດ, ແຕ່ວ່າເຮົາລົມກັນປຶກສາກັນເລື່ອງນີ້ກັນຫຼາຍມື້ແລ້ວພີ່ນ້ອງ, ບໍ່ໄດ້ມາຫາລາວນີ້ດົນເຕີບໄດ໋. ຖ້າອັນນີ້ລະພີ່ນ້ອງ, ຖ້າໄມ້ເຮືອນນີ້ແຫຼະ. ອີກຢ່າງໜຶ່ງກໍຄືມັນໄກພີ່ນ້ອງ, ເຮົາຊິທ່ຽວມາແລ້ວກໍບໍ່ມີອີ່ຫຍັງເລີຍ ມັນກໍບໍ່ໄດ້ພີ່ນ້ອງ, ເພາະວ່າຄ່ານ້ຳມັນມັນກໍແພງເດ້ພີ່ນ້ອງ. ແຖວນີ້ຕິດກັບຫວຽດນາມເລີຍ ປະມານກິໂລໜຶ່ງພີ່ນ້ອງ, ຫ່າງຈາກບ້ານເຮົາປະມານ 70-80 ກິໂລ, ໄປກັບກໍໝ່ອງ 150 ກິໂລພີ່ນ້ອງ. ອັນນີ້ເປັນເຮືອນທີ່ວ່າລາວຢູ່, ອັນນີ້ລະພີ່ນ້ອງ, ຄັນໄດໂຕທີ່ວ່າລາວຕົກນັ້ນ. ສຽງກໍປີຢາກແປກໆໜ້ອຍໜຶ່ງເດີພີ່ນ້ອງ, ເຈັບຄໍແດ່, ອາກາດມັນປ່ຽນ. ດູແລສຸຂະພາບແດ່ເດີພີ່ນ້ອງ. ເບິ່ງຝົນຕົກແລ້ວແຮ່ງໄປຍາກເດ້. ສຸດແລ້ວ. ເຮັດຫຍັງນີ້? ສະບາຍດີບັນຊວນ. ບັນຊວນ. ອ້າຍເຈົ້າໄປໃສແລ້ວຜູ້ອັນນັ້ນ? ອ້າຍໄປຈອງປຽດ. ຮະ? ຈອງປຽດ. ຈອງປຽດໄປວຽກບໍ? ຈອງເຜືອກ. ໄປວ່າແນວໃດກໍບິລລີ? ສະບາຍດີເດີພີ່ນ້ອງ. ລາວບໍ່ເຂົ້າໃຈພາສາລາວ, ເຮົາຊິເອົາໃຜເດ້ມາແປໃຫ້ມື້ນີ້ນະ? ລາວໄປດົນແລ້ວ? ໄປດົນແລ້ວບໍ? ຈັກໂມງລາວມານະ? ຄ່ຳບໍ? ຄ່ຳບໍ່ລາວມາ? ໂອ້ ເຮົາຊິຫາໄກໄປໃສເດ້ພີ່ນ້ອງ. ນີ້ໄປໃຈເບິ່ງລາຍລະອຽດພີ່ນ້ອງ. ໄມ້ເສົານີ້ສີ່ຕົ້ນ ແລ້ວກະສອງ 5 ຄູນ 4 5 ຄູນ 15 4 ແມັດນີ້ ສີ່ໂຕ ແລ້ວກະອັນນີ້ເສົານີ້ສີ່ຕົ້ນ ມັນຈະເປັນລາຄາເລີຍ ລາຄານີ້ ແລ້ວກະມີ 5 ຄູນ 10 3 ແມັດ ແປດໂຕ. ອັນນີ້ລາຄາ ແລ້ວຕໍ່ມາກໍ 48 4 ແມັດ ແປດໂຕ. ລວມໃຫ້ໄປໃຈລວມໃຫ້ທີ່ລາຍການທີ່ສັ່ງ 3 ແມັດ 20 ໂຕ ກໍລວມເງິນກໍພໍດີເປັນ 5 ລ້ານ 8 ແສນ 48 ພັນ ເກືອບຮອດ 6 ລ້ານເນາະ. ແມ່ນ ອີກບໍ່ຮອດ 2 ແສນ ອີກແສນປາຍກໍ 6 ລ້ານ ເກືອບ 10,000 ບາດນະ ສະເພາະໄມ້ນະ. ຈັກໄດ້ຢາກໄປເອົາອີຫຍັງ? ອັນໄປສະແດດຈອງປຽດ. ປ່ຽນນີ້ຄືຫຍັງວະ? ບໍ່ເຂົ້າໃຈ. ຄົນ ປ່ຽນຈັກຈັ່ງໃດ? ຫາໄກຢູ່ໃສເດ້ມາແປ. ຄືວ່າພີ່ນ້ອງລາວບໍ່ໄດ້ເຂົ້າໂຮງຮຽນແດ່ ບໍ່ມີ ສ່ວນຫຼາຍກໍບໍ່ໄດ້ເຈີສັງຄົມນອກ ແລ້ວກໍບໍ່ໄດ້ເຂົ້າໂຮງຮຽນ ກໍເລີຍບໍ່ເຂົ້າໃຈພາສາລາວປານໃດພີ່ນ້ອງ. ຫຼາຍຄົນ. ຈັກຄົນ? ຫຼາຍຄົນບໍ່? ເຈັດຄົນ. ຮະ? ຈັກຄົນນີ້ ຈັກຄົນມາເອົານີ້? ສົ່ງໃໝ່ນະ. ຫຼາຍຄົນນີ້. ລາວບໍ່ຈື່ ສາມຄົນເອົາໄມ້ມາລົງ. ເຂົາເຈົ້າຂີ່ລົດອີ່ຫຍັງມາ? ໝົດປັນຍາກັນເລີຍເຮົາກໍເນາະ. ດຽວຜູ້ນ້ອຍນີ້ມາຖາມ ວ່າໄດ້ຫຍັງ? ບໍ່ໄດ້ຢາກໄດ້ຫຍັງ ເນາະ. ແລ້ວກໍຕອບວ່າບໍ່ໄດ້ຢາກໄດ້ຫຍັງ ແລ້ວກໍແລ້ວ. ເມື່ອກີ້ລາວຈະຂຶ້ນເຮືອນພີ່ນ້ອງ ງົງ. ຄັກບໍ່ລໍ້ນີ້ນະ? ຄັກເລີຍ. ຄັກ. ໄປສະບາຍຢູ່ບໍ່? ສະບາຍເລີຍ. ໄປສະບາຍ ແຕ່ເສຍແຕ່ຢ່າງໜຶ່ງກໍຄືມັນນ້ອຍພີ່ນ້ອງເອີຍ ເຮົາກໍບໍ່ໄດ້ຄິດວ່າມັນຊິນ້ອຍປານນີ້ເດ້. ເຈົ້າກໍຂີ່ອັນນີ້ຕະຫຼອດບໍ່? ຕະຫຼອດເລີຍ. ໄປຖ່າຍໄປຫຍັງກໍຂີ່ອັນນີ້? ໄປຖ່າຍ. ບໍ່ໄດ້ຄານເອົາແຫຼະ? ເອົ້າ ຄາເລີຍ. ສະບາຍເນາະ? ສະບາຍເລີຍ ສະບາຍເລີຍ ໄປເມືອ. ຂຶ້ນເທິງເຮືອນແລ້ວກໍເອົາຂຶ້ນເລີຍ? ຂຶ້ນເລີຍ. ໂອ້ ສະບາຍເນາະ. ໄຄກ່ອນ ເຈັບຢູ່ບໍ່ດຽວນີ້ນະ? ເຈັບ. ເຈັບແຮງບໍ່? ເຈັບແຮງ. ໂອ້ ມີຫຼາຍຄົນເດ້ພີ່ນ້ອງ ເວົ້າເລື່ອງລົດເຂັນ ທຸກຄລິບເລີຍ ກໍປີກໍໄດ້ອະທິບາຍໄປທຸກຄລິບ ກໍຄືລາວຫັ້ນນັ່ງລົດເຂັນບໍ່ໄດ້. ເຫດຜົນທີ່ນັ່ງລົດເຂັນບໍ່ໄດ້ກໍຄືຂາລາວພັບແບບນີ້ຕະຫຼອດເລີຍເດ້ພີ່ນ້ອງ ບໍ່ແມ່ນວ່າລາວຕັ້ງນັ່ງແບບນີ້ ສ່ຳວ່າກະດູກລາວມັນພັບໄປແບບນັ້ນແລ້ວ. ອັນນີ້ກໍຄືລາວໄປເດ້ພີ່ນ້ອງ ລະວັງແຕ່ມັນໜີບມືເຈົ້າເດີ. ມື. ອີກຢ່າງໜຶ່ງກໍຄືມີຄົນເຄີຍເອົາມາໃຫ້ລາວເທື່ອໜຶ່ງແລ້ວພີ່ນ້ອງ ແຕ່ວ່າລາວນັ່ງບໍ່ໄດ້ ເຮັດຈັ່ງໃດກໍບໍ່ໄດ້ ເພາະຂາລາວຕ້ອງໄດ້ຢູ່ແບບນີ້ ມັນຢຽດບໍ່ໄດ້ຄືຄົນປົກກະຕິຄືເຮົາຊະພີ່ນ້ອງ. ກໍເລີຍວ່າຕັດສິນໃຈວ່າຊື້ເປັນລໍ້ແປ້ນແບບນີ້ມາໃຫ້ລາວຊິດີກວ່າ. ຖ້າຕິດຕາມເບິ່ງເດີພີ່ນ້ອງ ຊິເປັນແນວໃດຕໍ່. ດີໃຈຢູ່ບໍ່ໄດ້ໄມ້ແລ້ວ? ມາຫາເລີຍ. ຊິໄດ້ເຮືອນງາມແລ້ວເດ້. ສາມ. ຮະ? ໂອ້ ສາມ. ຊິໄດ້ເຮືອນແລ້ວ. ລາວບໍ່ເຂົ້າໃຈ ບອກລາວເບິ່ງດູຫຳ. ບໍ່ເບິ່ງເລີຍ. ຊິໄດ້ເຮືອນແລ້ວດີໃຈຢູ່ບໍ່? ຄືເບິ່ງ ດີໃຈເດ້. ດີໃຈເຈີເບິ່ງ ດີໃຈ ດີໃຈ ດີໃຈອັງຖື. ລາວຢາກໄດ້ໂທລະສັບ. ຢາກໄດ້ໂທລະສັບອີກ. ຊັບ ປາອັງຊ່ອຍ. ຊິເອົາໄປເຮັດຫຍັງໂທລະສັບ? ເສຍເງິນອີກແລ້ວ ເອົາໂທລະສັບມານະ. ເອົາເດີເດີ. ມີເງິນເຕີມບັດຊະບໍ່? ມັນເຕີມບັດເດ ຮຽນໂທເນຍ. ທີ່ວ່າກັນເລື່ອງໂທລະສັບເລື່ອງຫຍັງ ເຮົາກໍບໍ່ຢາກສະໜັບສະໜູນປານໃດດອກພີ່ນ້ອງ. ມັນໄດ້ເສຍເງິນຫຼາຍຢ່າງ ເຕີມບັດນີ້ ໂອ້ ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ. ເດີ ເລື່ອງໂທລະສັບນີ້ກະຍັງບໍ່ທັນຮູ້ເທື່ອເດີ ອັນນີ້ນະ. ຄັນຊິວ່າກໍມັນຍັງ ມັນບໍ່ຕອບໂຈດປານໃດ. ເຮົາເອົາເງິນໄປຊື້ເຂົ້າຊື້ຫຍັງມາກິນດີກ່ອນ. ໄປຊ່ຳກ່ອນເດີ. ຮະ? ໄປເຂົ້າກ່ອນ. ລາວວ່າແນວໃດກໍຫຳ? ຫຳ? ຂອງຕອນເດີ. ເຂົ້າໃຈຢູ່ບໍ່? ງົງມືຕຶບເລີຍນີ້. ບໍ່ເຂົ້າໃຈບໍ່? ໃຫ້ຜູ້ນ້ອຍນຳມາແປໃຫ້. ລາວແປລາວ ລາວແປລາວ. ຢາກໄດ້ໂທລະສັບ. ວ່າເລື່ອງນີ້ກໍເອົາເງິນໄປຊື້ເຂົ້າຊື້ນ້ຳມາກໍຊິດີກ່ອນແຫຼະພີ່ນ້ອງ ເພາະວ່າມັນມີແຕ່ເສຍກັບເສຍເດ້ພີ່ນ້ອງ. ຢ່າງເຂດນີ້ມັນກໍບໍ່ໄດ້ມີສັນຍານອີ່ຫຍັງດອກ. ດຽວຖ້າອ້າຍລາວມາກໍຊິເດິກຢູ່ ໃກ້ຊິໄດ້ເຮືອນແລ້ວ. ດີໃຈເນາະ ຊິໄດ້ເຮືອນແລ້ວ. ນີ້ແຫຼະ ຊິໄດ້ດົງແລ້ວ. ເຊິ່ງດົງ. ລາວແປລາວ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ນ້ອງເອົາໄວ້ກິນກ່ອນ ເພາະວ່າເຮົາຊິໄດ້ທ່ຽວມາຫາເພິ່ນໃນການເຮັດເຮືອນດຸໆຢູ່ ເອົາມາໃຫ້ເທື່ອລະໜ້ອຍ ເພາະເຮົາຊິໄດ້ທ່ຽວມາຫາເພິ່ນຕະຫຼອດເດ້. ຢູ່ພໍ່ກັນເຖົ້າກ່ອນ. ສົ່ງນະ ເບິ່ງແລ້ວບໍ່ ສົ່ງກັບເສື້ອນະ? ສົ່ງ. ສົ່ງກໍຊື້ຫາ ຕອນເຂົ້າມາຕອນແລກບໍ່ໃຈເອົາເຄື່ອງນຸ່ງມາໃຫ້. ແນະນຳເຕົາເວນ ເຂົ້າ. ຮະ? ກິນເຂົ້າ. ເຈົ້ານະ? ຄົນໜ່ອຍແນະນຳ ແນະນຳຊອ ແລ້ວຊະ ແນະໂດຍບໍ່? ແນະເຕົາເວນນຳ. ລາວວ່າໃດບໍ່ເດ? ແມ່ນບໍ່? ນອນ. ເບິດເຂົ້າ. ເນົ່າຈ່າ ໂດຍເງຍເຈີ ໄມ່ບໍ່? ລາວໄປລາວ. ໂອ້ ບໍ່ເປັນປານໃດເຂົາ. ນີ້ແຫຼະພີ່ນ້ອງ ດຽວຖ້າຕິດຕາມເບິ່ງຊິເປັນແນວໃດຕໍ່. ເຮົາເຂົ້າມາຕັ້ງແຕ່ 1 ໂມງພີ່ນ້ອງ ດຽວຕອນນີ້ ບໍ່ໃຈປານໃດ ປາກະປ໋ອງ. ຕອນນີ້ເປັນເວລາ 6 ໂມງ. ປ້າ ພີ່ນ້ອງ ເບິ່ງຄືແປັບດຽວ ແຕ່ວ່າບໍ່ແປັບເລີຍ. ຖ້າເລື່ອງໄມ້ເລື່ອງຫຍັງ ແລ້ວກະອັນນີ້ກະຊິດຳເນີນການຫາຊ່າງເຮັດເຮືອນໃຫ້ລາວ ແລ້ວກະ ຖ້າຕິດຕາມ EP ຕໍ່ໄປ ຕອນຕໍ່ໄປເດີພີ່ນ້ອງ. ເປັນເຮືອນທີ່ວ່າລາວຢູ່ຕອນນັ້ນ ປ້າ ຫຼັງຄາກໍປືດລະ ເຫັນບໍ່ພີ່ນ້ອງ? ເຂົ້າໃຈແລ້ວບໍ່? ເຂົ້າໃຈ. ຂອບໃຈແຫຼະ. ເຂົ້າໃຈເພິ່ນແລ້ວບໍ່? ເພິ່ນເອົາ ເຂົ້າໃຈ ຂອບໃຈ ຂອງບໍ່ໃຈເພິ່ນ ນັ້ນ ຂອງຜູ້ນັ້ນ ຂອງທີມງານນີ້ແລ້ວ. ກິນເປັນຢູ່ບໍ່ ປາກະປ໋ອງນີ້ ແກະເປັນບໍ່? ກິນປ໋ອງລະ ກິນປ໋ອງ. ເຮັດແນວໃດກິນນີ້? ກິນປ໋ອງ ກິນປ໋ອງເອົາ ປາເອົາອອກແມ່ນບໍ່? ອໍ ກິນປ໋ອງ ປາເອົາອອກ. ແຊບບໍ່ກິນປ໋ອງນະ? ແຊບ ແຊບ. ໂອ້ ເຈົ້າມັກກິນປ໋ອງປານີ້ບໍ່? ແຊບເລີຍ. ກິນປາຫຼືກິນປ໋ອງ? ໄປກິນປ໋ອງ. ກິນປ໋ອງ ກິນປ໋ອງ ຈັ່ງໃດກໍປ໋ອງຄືເກົ່າ. ສະແດງວ່າປາທາງໃນນີ້ເພິ່ນບໍ່ກິນ ເພິ່ນກິນແຕ່ກະປ໋ອງມັນ. ສົມພໍລະເບີດໄວເນາະ. ໄວ. ໝີ່ກໍກິນບໍ່? ຈ້າບໍ່ໝີ່ນີ້? ຈ້າ. ແຊບບໍ່? ເອີ ແຊບ ກິນເພິ່ນ. ຜູ້ໃດຕົ້ມໝີ່ໃຫ້ເຈົ້ານີ້? ມັນຕົກເລີຍ ກິນໝີ່ເພິ່ນ. ໄມ້ປາຍພາສາລຽວໄດ້ບໍ່? ພາສາລຽວແມ່ນ ໄມ້ປາຍນະ. ປາລຽວ. ພາສາບໍ່ ພາສາລຽວ ພາສາແລ້ວ. ປາຍພາສາລາວດູບໍ່? ພາສາລາວດູ. ພາສາເລີຍ. ເວົ້າພາສາລາວເດີ. ໂດຍ ໂດຍ. ເຂົ້າໃຈແຄ່ປະມານ 20% ພີ່ນ້ອງເອີຍ. ອັນເຈົ້າເວົ້າພາສາເຈົ້າ ເວົ້າໄປກໍມຶນໄປນຳ. ແຕ່ກໍບໍ່ໄດ້ລັກເລີຍ. ພີ່ນ້ອງກໍຊິຄືກັນນະ. ນີ້ດ້ວຍກໍບໍ່ໄດ້. ລາວບໍ່ໄດ້ເຂົ້າໂຮງຮຽນພີ່ນ້ອງ ຄັນເຂົ້າໂຮງຮຽນ ແຕ່ຢາກບອກລາວກໍບໍ່ໄດ້ກິນ. ສ່ຳໃດສ່ຳໜຶ່ງກະເປັນພີ່ນ້ອງພາສາລາວ ຄັນລາວບໍ່ໄດ້ເຂົ້າກະໄປຂາຍໜໍ່ໄມ້ໜໍ່ຕອກ ກະເປັນຄືກັນແບບນັ້ນ ໄດ້ລົມໄດ້ເວົ້ານຳເຂົາເຈົ້າເດ້. ອ້າຍ ໃຄມາລັກແຕ່ດູຕາດູເວລັກເອີຍ. ຈັກລາວວ່າອີ່ຫຍັງ ເຮົາມືດຕຶບເລີຍພີ່ນ້ອງ. ອ້າຍຜູ້ບ່າວບໍ່? ຜູ້ບ່າວ. ອ້າຍບໍ່? ອັນນີ້ເປັນທາງທີ່ລາວໄປຫ້ອງນ້ຳພີ່ນ້ອງ ໄປຖ່າຍໄປເບົາຫັ້ນແຫຼະ. ລາວກໍຊິລົງຮອດແຕ່ຂານີ້ ກໍລຸກຈະໄດ້ກໍອີ່ເນາະ. ພື້ນມັນບໍ່ໄດ້ພຽງ ລົງມານີ້ກໍ ມາລັກເລີຍ ໜັກແລ້ວໃດ໋ ເບິ່ງເດ້. ໂອ້ຍ ຕົມ ຕະຫຼາດ ຂີ່ລໍ້ຂຶ້ນໄປຮອດພຸ້ນ ລາວວ່າລາວຂີ່ລໍ້ຂຶ້ນໄປຮອດເທິງເຮືອນພຸ້ນແຫຼະພີ່ນ້ອງ. ກະໄຄກວ່າຕອນລາວຄານຢູ່ ສິ້ນອີ່ຫຍັງກະ ໂອ້ຍ ຊື້ໃໝ່ໆກໍເປື້ອນໝົດພີ່ນ້ອງ. ຝົນຕົກແບບນີ້ນະ ລາວກໍໄປຍາກ ເຮົາກໍເຂົ້າມາຍາກຄືກັນພີ່ນ້ອງ. ມື້ນີ້ນະ ເຮົາຊອກທາງເຂົ້າມາໃໝ່ ປົກກະຕິເຮົາຈອດລົດບໍ່ໄກໆເດ້ພີ່ນ້ອງ ກໍປີ້ໄປເອົາເຂົ້ານະ ໂອ້ຍ ຈົນຫອບ. ມື້ນັ້ນໄປສີ່ລົບ ຝົນຕົກອີກ ໄປແບກເອົາເຂົ້າ ມື້ແຕ່ລາວໄຫ້ນະພີ່ນ້ອງ. ຄັນຜູ້ໃດຕິດຕາມເບິ່ງກໍໜ້າຈະຮູ້ເນາະ. ດຽວກໍປີ້ຊິຕັກເຂົ້າໄປແບ່ງໃຫ້ລາວ. ເມື່ອກີ້ນີ້ບໍ່ໃຈເອົາໝີ່ໄປໄວ້ໃຫ້ລາວກິນ ແລ້ວກະປາກະປ໋ອງແດ່. ຫຼັງລົດເຮົາກໍຢາກເປື້ອນໜ້ອຍໜຶ່ງເດີພີ່ນ້ອງ. ຄັນວ່າມີກ້ອງແບບນີ້ກໍໄຄແດ່ພີ່ນ້ອງເອີຍ. ຄືຝົນຕົກແບບນີ້ເຮົາກໍບໍ່ໄດ້ຫ່ວງອີ່ຫຍັງຫຼາຍ. ປົກກະຕິຝົນຕົກກໍແຂ່ງຝົນມາເອົາເຂົ້າ ເຂົ້າໃນລົດ ຫຼືວ່າແບກຂຶ້ນເຮືອນ. ຄັນວ່າເຄື່ອງເຮົາຫຼາຍກໍຍາກພີ່ນ້ອງ. ອັນນີ້ກໍຈາກແມ່ເມກໄດ້ແນະນຳເຂົ້າມາເລື່ອງໃສ່ກ່ອງໃສ່ຫຍັງນີ້ ຄືແບບນີ້ສະບາຍ. ມັນເປັນລໍ້ລາກອີກເດ້ພີ່ນ້ອງ ປີຊິມາຣີວິວ ຫົກໆໜ້ອຍໜຶ່ງ. ຄືສົມມຸດວ່າມັນໜັກມັນຫຍັງນີ້ກະ ເຮົາກະລາກໄປເອົາ. ດຽວເຂົ້າໄປໃຫ້ລາວ. ໂດຍ ໂດຍ ໂດຍ. ເອົາໄວ້ກິນເດີ. ໂດຍ. ລາວວ່າເຂົ້າໝົດແລ້ວ. ອັນນີ້ທີ່ເຮົາປົງ ອັນນີ້ບໍ່ແມ່ນວ່າປະ ນີ້ເຮົາປະຖ່າຍຄລິບຊື່ໆ ບັດເຊົາຖ່າຍຄລິບແລ້ວກໍເອົາໄວ້ ຄວາມໝາຍປະມານນັ້ນພີ່ນ້ອງ. ເອົາໃຫ້ເພິ່ນ ເອົາໄວ້ໃຫ້ເພິ່ນ. ເຂົ້ານ້ຳອີ່ຫຍັງເອົາໄວ້ກິນ. ກຸ້ມໄດ້ຈັກມື້ນີ້ນະ? ຮອດທິດບໍ່? ເຈັບ ໂອ້ ຫຳໆ ໂຕຊ່ວຍເຮົາ. ລອງຖາມລາວເບິ່ງດູ ໄດ້ຈັກມື້ນີ້ ແນວກິນນີ້? ຮະ? ໂອ້ ຈະກິນໄດ້ມື້ໜຶ່ງ. ໂອ້ຍ ກິນແຕ່ປ໋ອງ ບໍ່ກິນປາແມ່ນບໍ່? ກິນກະ ສະເພາະມັນໝົດໄວແລ້ວເນາະ. ໂດຍ. ຢ່າງຕ່ຳໆກໍລະດັບ 2 ທິດພີ່ນ້ອງ ໝີ່ກໍແກັດໜຶ່ງ. ຄັນວ່າເດັກນ້ອຍກໍຈະບໍ່ກິນເຫຼັ້ນນະ. ເອົາ ບັດນີ້ຂ້ອຍກັບກ່ອນເດີ. ໂດຍ. ດຽວມື້ໜ້າເຂົ້າມາແລ້ວຊິມາຫາໃໝ່. ອັນນີ້ມັນ 6 ໂມງພີ່ນ້ອງ ພໍດີຄ່ຳ. ຈັກໜ້ອຍກໍຝົນຊິຕົກອີກ ກໍພີ່ເບິ່ງນີ້ນະ. ເອົາ ຢູ່ດີມີແຮງ ສະບາຍດີ. ໂອເຄພີ່ນ້ອງ ເຮົາກໍຊິເດີນທາງກັບ. ດຽວຖ້າຕິດຕາມຕອນຕໍ່ໄປ ເຮົາຊິໄປຫາຊ່າງຢູ່ໃສ ເພາະວ່າມື້ນີ້ຍັງບໍ່ທັນໄດ້ລົມ. ດຽວຖ້າອ້າຍຂອງລາວນີ້ວ່າງວຽກກ່ອນ ເຮົາຈັ່ງຊິໄດ້ໂທລົມກັບລາວ ເລື່ອງຫາຊ່າງຫາຫຍັງນີ້ແຫຼະພີ່ນ້ອງ. ຄ່າຈ້າງເທົ່າໃດເທົ່າໃດ ເຮັດເຮືອນເຮົາເໝົາໝົດຫຼັງ ປະມານ 3 ຄູນ 4 ພີ່ນ້ອງ ບໍ່ໄດ້ເຮັດກວ້າງດອກ ເພາະວ່າງົບເຮົາມັນກະມີຈຳກັດ ແລ້ວກະສະດວກສະບາຍໃຫ້ລາວໄດ້ຢູ່ໄວໆ ພີ່ນ້ອງ. ຄັນເຮັດໃຫຍ່ນະກະ ໂອ້ ຊ່ວຍໄດ້ຢູ່. ຝົນຕົກຄູ່ມື້ດຽວນີ້ນະພີ່ນ້ອງ ຕົກກໍຕົກແຮງອີ່ຫຼີ. ລາວໄປຍາກ ບໍ່ມີລໍ້ນະ ແຮງຍາກພີ່ນ້ອງ. ໂອເຄ ພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກອບປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກອບປີ້ແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ ຖ້າຕິດຕາມ EP ຕໍ່ໄປ ຕອນຕໍ່ໄປ ວ່າຊິໄປຫາຜູ້ໃດ ຄອບຄົວໃດພີ່ນ້ອງ. ສຳລັບຄລິບນີ້ ກອບປີ້ຊິຂໍຕົວໄປກ່ອນ. ບາຍບາຍພີ່ນ້ອງ.